ເມືອພຸ້ນມັນບໍ່ໄດ້ນີ້. ມາເບິ່ງດູບໍ່ແຫຼະ ມັນ ໂອ້ ບໍ່ໄດ້ບໍ່ພໍ່ໃຫຍ່? ບໍ່. ມັນເປັນແນວໃດນະ? ໂທນີ້ໄດ້ນີ້. ໃສ? ນີ້ຖືໂທເມືອຫຼານລາວເດ້ນີ້ ໂທນີ້. ລອງໂທໄປດູ. ຫານ ມັນເປັນວ່ານີ້ນະ. ບໍ່ມີເນັດ. ມັນບໍ່ມີເນັດ. ບໍ່ມີເນັດບໍ່ ຫຼືວ່າໃດ? ບັດໂທໃນນີ້ບັດຄືໄດ້. ປິດໜ້າມາດູ ໜ້າໂທລະສັບມັນນະ. ມັນໃຫ້ປ່ຽນໃຊ້ ມັນໃຫ້ໃຊ້ອິນເຕີເນັດ. ຮະ? ມັນເດ້ງຂຶ້ນມາ ມັນແນວນີ້ໄດ໋ ໂທລະສັບນະ. ບໍ່? ແມ່ນລະ. ຫັ້ນເດ. ໄດ້ແລ້ວບໍ່? ຫັ້ນເດ ເດ ຕິດຢູ່ ມັນເຮົາ ມັນ ໄມ່ຕິດເດ້ ມັນບໍ່ມີສັນຍານເນາະ. ທາງເຂົາປິດເນັດນະ. ຢ້ານປິດເນັດອັນນີ້. ທາງນີ້ນະໂດຍຕົງ. ຫັ້ນເດ. ເບີພີ້ເດີ ອັນທີ່ເພິ່ນໂທມາຫາເຈົ້ານະ ເບີຫຼານລາວບໍ່ ຫຼືເບີພີ້ເດີ? ເບີລູກ. ເບີມືຖືໃດ? ອັນ ລາວຄືຈື່ເບີເຈົ້າຊະ ລາວຈົດເມືອນຳບໍ່? ອັນໃດ? ເບີເຈົ້ານະ. ເອົ້າ ກໍຈື່ນັ້ນແຫຼະ ເບີນີ້ ເບີອັນນີ້ນະ ມືຖືນີ້ໃດ. ລາວຈື່ບໍ່? ໂອ້ຍ ລາວກໍໂທຫາອັນນັ້ນເລື້ອຍ. ເດ້ນີ້ ໂຕນີ້ຕິດເລີຍເດ້ຫັ້ນ. ໃຫ້ເຈົ້າເວົ້າເບິ່ງນຳລາວ. ເຈົ້າຖາມເບິ່ງວ່າມື້ໃດຊິມາປະບຸນ ເວົ້ານີ້ ລອງເບິ່ງດູ. ລາວວ່າລາວໄປເຮືອນດີວ່າ ລາວວ່າ. ໄປເຮືອນດີບໍ່? ຄົນຕາຍໃນບ້ານລາວ ລາວບໍ່ຕົວະ. ນ້ຳໃດຍັງເປັ່ງໄດ້ຢູ່ບໍ່ພໍ່ໃຫຍ່? ໄດ້. ຍັງບໍ່ໄດ້ເບິດບໍ່? ຮະ? ຍັງບໍ່ໄດ້ເບິດບໍ່ນ້ຳໃດ? ມັນບໍ່ໄດ້ເປີດມາ. ຂໍອະໄພ ເບີທີ່ທ່ານໂທຫາບໍ່ມີຄົນຮັບສາຍ ກະລຸນາລອງໃໝ່ອີກ. ຢ້ານລາວບໍ່ໄດ້ເປີດໂທລະສັບ ອັນບໍ່ໄດ້ອັນນັ້ນນີ້. ຢ້ານລູກລາວ ລາວຈົດເບີຂ້າງໃນແລ້ວເນາະ ເບີເຈົ້າເນາະ. ບໍ່ໄດ້ຈົດແລ້ວ ລາວຈື່ກັບປາກ. ແມ່ນບໍ່? ເອີ. ເອີ. ແຕ່ເຂົາໂທມາຖາມວ່າເບີອັນພໍ່ຕູ້ເທົ່າໃດ ລາວກໍບອກເອງ ລາວກໍໄດ້ ບອກເບີເທົ່ານັ້ນເທົ່ານັ້ນ. ເອົາ ມື້ເຊົ້ານີ້ໂທກັນຈັກເທື່ອແລ້ວ? ກັບລາວນີ້ ໂອ້ຍ ເທົ່າໃດເທື່ອແລ້ວ. ບ່າວອັນນີ້ມາກໍໂທ ລາວກໍເວົ້ານຳຢູ່ ບ່າວແປດນ້ອຍນີ້. ຕິດບໍ່ພໍ່ໃຫຍ່? ຕິດ ຫາກແຕ່ລາວບໍ່ຮັບ. ຢ້ານລາວຄາວຽກ ລາວຢ່າແລ້ວຊະ. ບໍ່ໄດ້ຄາ ລາວຢູ່ໃນ ລາວວ່າ ຜົມຄ່ອຍໂທ ບ່າວແພດຖາມນັ້ນ ລາວວ່າລາວໄປເຮືອນຄົນຕາຍ. ຕາຍໃນບ້ານຫັ້ນ ຢ້ານມັນບຸນ ແລ້ວລາວຢ້ານບໍ່ໄດ້ຍິນຮອດສຽງໂທລະສັບ. ຂໍອະໄພ ແມ່ນແຫຼະ ເບີທີ່ທ່ານໂທຫາບໍ່ມີຄົນຮັບສາຍ ກະລຸນາລອງໃໝ່ອີກ. ໂທລະສັບລູກລາວ ໂທລະສັບບັກກີ້ນະ ອັນນີ້ນະ. ແລະລາວຖືໄປ ມັນມີສອງເຄື່ອງເດ້. ລາວໃຊ້ເຄື່ອງໜຶ່ງນະ ອັນນີ້ນະ. ສະແດງວ່າມື້ອື່ນນີ້ຊິໄປໃຫ້ລາວອີ່ຫຼີຫຼໍບໍ່ພໍ່ໃຫຍ່? ເອີ ກໍໄປໃຫ້ອີ່ຫຼີແລ້ວມື້ອື່ນນີ້. ຝາກອີ່ຫຼີບໍ່ມື້ອື່ນນີ້? ຂ້ອຍບໍ່ໄດ້ນັ້ນແຫຼະ ມື້ອື່ນນີ້ຂ້ອຍຝາກ. ໝູ່ເຈົ້າບໍ່ໄດ້ໂທຫາລາວວ່າຊັ້ນ? ບໍ່ ໄມ່ໄດ້ເບີລາວ. ເອົ້າ ບໍ່ມີໄດ໋ ຄືວ່າລາວເອົາເບີໝູ່ເຈົ້າ. ແຕ່ວ່າລາວໄມ່ໄດ້ຕິດຕໍ່ມາເດ້. ບໍ່? ແມ່ນ ລາວໄມ່ໄດ້ຕິດຕໍ່ມາ. ໜຶ້ງເຂົ້າເປົ່າໄຟເດ້ພໍ່ໃຫຍ່ ເຮັດເອງອີກບໍ່ບາດນີ້? ເອົ້າ ເຮັດເອງແລ້ວ. ເອີ. ຂ້ອຍຈັ່ງວ່າຂ້ອຍເວົ້າ ບໍ່ແມ່ນນັ້ນດອກນີ້ນັ້ນ. ຄົນລາວວ່າຢາກໄດ້ເງິນ ຢາກໄດ້ໂທລະສັບນີ້ ຂ້ອຍຊິຝາກບໍ່ໃຫ້ ຫາກຂ້ອຍຊິເວົ້າ ຂ້ອຍຊິໄປແຈ້ງມ້ຽນ ແຈ້ງພໍ່ບ້ານ ແຈ້ງອັນຫົວໜ້າໜ່ວຍມ້ຽນ ແປວ່າຂ້ອຍຊິຜັດມ້ຽນນະ ຄັນກາຍໃນມື້ນັ້ນແຫຼະ ຂ້ອຍຢາກເອົາເມຍ ຂ້ອຍຊິເອົາ ບໍ່ໃຫ້ມີໂທດມີໜີ້ກັບຂ້ອຍລະຢ່າ. ແປວ່າໝູ່ບໍ່ມາເດ້ບັດນີ້ ຂ້ອຍບັດບໍ່ມີຜູ້ຢູ່. ໂອ້ຍ ເຈົ້າພາບນັ້ນນະ ເຈົ້າພາບນະກຳນົດສາມມື້ໄດ້ຮອດນະ. ເອີ ສາມມື້ ສາມມື້ ມື້ທີສີ່ເພິ່ນໄປເອົາ ມື້ທີຫ້າ ທີຫົກເພິ່ນລາວມາ. ເອີ ເອີ ຈັ່ງຊັ້ນນັ້ນໄດ້ ມື້ນີ້ລະໄດ້ໂລດ. ສົມມຸດວ່າບໍ່ ຝາກແລ້ວແປວ່າສອງຄືນ. ຫຼືວ່າລາວຢາກໄດ້ໂທລະສັບລາວບໍ່? ເຈົ້າໄປຖາມລາວລາຍລະອຽດບໍ່ວ່າເອົາເງິນກ່ອນບໍ່ ຫຼືວ່າເອົາໂທລະສັບ? ລາວໃຫ້ຝາກພ້ອມກັນເລີຍ. ລາວໃຫ້ຝາກພ້ອມກັນ. ບາດນີ້ກະຝາກໂທລະສັບເມືອ ກະບັດບໍ່ມີເງິນອັນຈ້າງລົດມາ ບັດຊິເອົາຈ້າງມາ ລາວວ່າຊີ້ນະ ແລ້ວຂ້ອຍຊິຝາກພ້ອມກັນ. ມື້ອື່ນ ເອີ ເພິ່ນວ່າວ່າຊັ້ນບໍ່? ຝາກເງິນແດ່ ຝາກໂທລະສັບແດ່ ບາດນີ້. ເອີ ຖ້າວ່າຂ້ອຍກະຊິຜັດລາວໄວ້ ແມ່ນບໍ່? ລາວວ່າອາທິດໜຶ່ງເດ້ລາວຊິມານີ້ ກະເຈັດມື້ເນາະ. ອາທິດ ອາທິດໜຶ່ງບໍ່ບັດນີ້? ແມ່ນບໍ່? ເອີ ແມ່ນແລ້ວນີ້. ອາໂລ. ອ້າວ ມັນບໍ່ຮູ້ຈັກໃຫ້ບ່ອນເປີດສຽງນີ້ ເອົາໂທລະສັບເຂົາໄວ້ນີ້ ເປີດສຽງໂຕໃດ? ເອົ້າ ເປີດສຽງແນວໃດ? ຈັກຢູ່ໃສ ບໍ່ໄດ້ຍິນຮອດສຽງເດີປ້າເດີ. ເອົ້າ ເຈົ້າບໍ່ໄດ້ຍິນສຽງ ບໍ່ໄດ້ຍິນສຽງປາກຂ້ອຍບໍ່ ດຽວນີ້ນະ? ເຈົ້າບໍ່ໄດ້ຍິນບໍ່ ຂ້ອຍປາກຂ້ອຍເວົ້ານີ້? ຫວາຍ ກໍຍັງວ່າມັນບໍ່ໄດ້ເປີດສຽງໂຕນີ້ ມັນບໍ່ໄດ້ຍິນ. ເອົ້າ ບໍ່ໄດ້ຍິນເຮັດໃດເຈົ້າຈັ່ງເວົ້ານຳຂ້ອຍໄດ້ຊັ້ນ ດຽວນີ້ນະ ມັນບໍ່ດັງແຮງ ເຈົ້າບອກ. ຫັ້ນ ປິດໄປແລ້ວ. ຄືມິດເນາະ. ທີ່ແມ່ນເຫັນນັ້ນເບີນີ້ໂທຄ້າງແລ້ວ ລາວໂທກັບນະນີ້. ໂທລະສັບລາວບໍ່ໄດ້ ຈັ່ງວ່າລາວເວົ້າມາແລ້ວໃຫ້ເຈົ້າຖາມເບິ່ງ ມື້ໃດປ້າບຸນຊິມາ. ໂອ້ ຂ້ອຍມາລົງອັນຕູ້ນີ້ຢາກໄດ້ບໍ່ ຊິຖາມເບິ່ງດູ ພວກເຈົ້າຢາກຮູ້ຈັກກັນ ລາວມາລາວບໍ່ມາຫັ້ນນະ. ຂ້ອຍລະນັ້ນ ມີຜູ້ໜຶ່ງໂທມາ ໂອ້ຍ ລາວຢາກໄດ້ໂທລະສັບລາວນັ້ນ ລາວກໍບໍ່ມາດອກ ບໍ່ມາກໍບໍ່ມາແຫຼະ ກໍຖາມກັນ ກໍລາຍລະອຽດຄືກັນກັບບ່າວອັນແພດອັນຖາມຫວ່າງເວັນນີ້ແຫຼະ ບໍ່ໄດ້ຮ້າຍ ບໍ່ໄດ້ຄຽດຫຍັງລາວວ່າ ຄັນວ່າປະຮ້າງຊ່າງໜີກໍມີອັນໃບອັນຢ່າຮອກຢ່າຮ້າງ ຕ້ອງໄດ້ເວົ້າກັນແຫຼະລາວວ່າ ຈັ່ງປະກັນໄດ້. ນີ້ນະລາວວ່ານະ. ນີ້ລາວໂທມາແລ້ວ ແມ່ນບໍ່? ແມ່ນບໍ່ ອາຍາພໍ່ໃຫຍ່ ແມ່ນບໍ່? ບໍ່ແມ່ນ. ໄດ້ບາດນີ້ໂທມານະ. ມີເນັດມີເບີຢູ່ບໍ່? ມີ ມີເນັດມີເງິນຢູ່ບໍ່? ຢ້ານເປັນລາວແລ້ວ ເອົາເຟສຜູ້ອື່ນໂທ. ນະ ບໍ່ໄດ້ຊັ້ນເດີ. ເອົາໂທລະສັບຕົວນີ້ໂທນະ. ແມ່ນບໍ່ ປ້າບຸນ ພໍ່ໃຫຍ່? ບໍ່ ແມ່ນນັ້ນແຫຼະ ຮັກ ແຕ່ຫັ້ນເດ ມາເບິ່ງດູ. ຮັບໂລດ. ຮັບໂລດ ໄດ້ ຂ້ອຍບໍ່ຈັກແນວຮັບ ມັນບໍ່ມີອັນນັ້ນອອກ ມັນບໍ່ໄດ້ອອກ. ຮັບໂລດ ສີຂຽວຫັ້ນ. ຂຽວໃນໃສຫັ້ນ? ຮັບເບິ່ງດູບໍ່ແຫຼະເຈົ້າ. ນີ້ ມັນບໍ່ມີສັນຍານ. ເນັດເບິດແລ້ວ. ເນັດຈະໝົດ ເປີດຮອດເອົາໄໝ? ຢ້ານເນັດເບິດອັນນີ້. ເປີດຕໍ່ຮອດເອົາເພິ່ນແດ່ແຫຼະ. ແມ່ ນີ້ ເອົາໜ່ວຍນີ້ ພໍ່ໃຫຍ່ໂທນີ້. ຫື? ເອົາໜ່ວຍນີ້ໂທ. ເປີດຮອດເອົາເພິ່ນແດ່ ເພາະວ່າເຟສຕົວນັ້ນ. ມາດູ ຊິເຊື່ອມຮອດສະປອດໃຫ້. ນີ້ເດ້ນີ້. ຕົວນີ້ມີເນັດຢູ່ບໍ່ຊະພໍ່ໃຫຍ່? ຮະ? ຕົວນີ້ມີເນັດ ມີນັ້ນແຫຼະ ນັ້ນນະ. ມາພີ້ດູບາດ. ເອົາຕົວນີ້ໂທບັດບໍ່ເຫັນ. ຕົວນີ້ຮັບ ພໍເບິ່ງອັນ. ຮັລໂຫຼ. ເອົ້າ ເປັນຫຍັງບໍ່ຮັບ? ນີ້ເຮັດຫຍັງຢູ່? ເອົ້າ ມັນຮັບຈັ່ງໃດມັນກໍບໍ່ໄດ້ນີ້ ມັນເປັນຈັ່ງໃດ? ໂທລະສັບອີນາງນີ້ ໂທລະສັບອີນີ້ ບັດຂ້ອຍໂທເຟສ ເຈົ້າຄືບໍ່ຮັບ? ເລື່ອງເນັດ. ມັນບໍ່ມີເນັດ ມັນບໍ່ມີເນັດ. ອ້າວ ເຈົ້າບໍ່ທັນໄດ້ເຕີມຊະບໍ? ບໍ່ ບໍ່ມີ. ໂທລະສັບອີນີ້ ມັນ ໂຕນີ້ມັນເຄື່ອງມັນຢາກເພແດ່ແລ້ວ ມັນເປີດສຽງກໍ ມັນບໍ່ມີເນັດເດີ ບ່າວແຫຼກໍຢູ່ໃນນີ້ ບ່າວແຫຼກໍເຮັດຢູ່ ມັນບໍ່ມີເນັດ ໂທລະສັບນັ້ນ. ອ້າວ ຂອງເຈົ້າບໍ່ເຕີມ ມັນກໍບໍ່ມີແລ້ວເນາະ. ເອົ້າ ຍັງວ່າໃຫ້ໄປເຕີມ. ບໍ່ໄດ້ເຕີມ ຈັ່ງວ່ານັ້ນ ມັນບໍ່ໄດ້ໄປໃສນີ້. ມື້ເລີປ້າບຸນມາ ປ້າບຸນ. ຮະ? ມື້ເລີມານະ. ໂອ້ຍ ຂ້ອຍຍັງວ່າໃຫ້ເພິ່ນຝາກໂທລະສັບຫັ້ນມາໃຫ້ຂ້ອຍກ່ອນ ກັບເຄື່ອງຫັ້ນ ມັນເມືອຈັ່ງໃດ ເມືອມັນຊິຈັບສະໝໍ. ອໍ ຂ້ອຍບອກວ່າຄັນເມືອ ເມືອຮອດມື້ຮອດຄ່ຳ ມັນກໍບໍ່ຈັກໄປຈັກມາອີກຂອງເກົ່າ. ເຮົາລະຄິດຮອດມາ ລະເຫັນແຕ່ເດີນອັນ ເດີນຖຽງນານີ້ແປນເອີເຕີດຢູ່ ເຢັນສະໝອຍຢູ່. ອັນແລ້ວ ຂ້ອຍວ່າຄັນວ່ານີ້ກໍໃຫ້ເພິ່ນຫັ້ນມາ ຂ້ອຍວ່າ ຝາກເຄື່ອງຫັ້ນມາ ຂ້ອຍຈັ່ງຊິເມືອ ບັດເມືອມືດເມືອຄ່ຳໂຕ ຈັ່ງນັ້ນມັນຈະໄດ້ອີ່ຫຼີ ຂ້ອຍເມືອຊື່ໆໂລດ ບໍ່ຈັກເມືອເລີຍ ບໍ່ຈັກ ບັດເມືອຮອດມື້ຮອດຄ່ຳ ຈັກຊິໄປພັກຢູ່ໃສ ເຊົາຢູ່ໃສ. ແມ່ນໆເນາະ ມັນມີໂທລະສັບເນາະ. ມື້ອື່ນຊິໄປຝາກ ມື້ອື່ນ ມື້ອື່ນ ມື້ນີ້ນະ ວັນສິນແດ່ມື້ນີ້. ວັນສິນກໍຄົນມາຫາແດ່ ວັນສິນແລ້ວກໍຄົນມາຫາລາວຫຼາຍຫັ້ນນະ ມື້ອື່ນຕອນເຊົ້າ. ແລ້ວຈັ່ງວ່າຫັ້ນ ກໍໄປໃສ່ບາດກັນແຫຼະແຕ່ເຊົ້າຫັ້ນ. ໂອ້ຍ ຄິດຮອດມາກໍເຫັນແປດເອີເຕີດຢູ່ນີ້ ເຫັນ ອັນນັ້ນລູກ ຮະ? ເທົ່າໃດເບີເຈົ້າຫັ້ນ ຂ້ອຍວ່າຊິໂທໃສ່ຢູ່. 93137301 ເຈົ້າວ່ານັ້ນໄປແລ້ວເດ້ມື້ນັ້ນນະ. ໂທດູພໍ່ໃຫຍ່ວ່ານະ. ໂທບໍ່? 7301 ໄດ້ບໍ່? ຄຳໂຕນີ້ມີເນັດແລ້ວໄດ້ ແລ້ວໂຕນັ້ນບໍ່ມີແລ້ວກໍບໍ່ໄດ້ແລ້ວ. ຂອງລາວນະ. 93137301. ຜູ້ນີ້ບໍ່ເມື່ອກີ້ນີ້? ຫື? ຜູ້ນີ້ບໍ່ບັດນີ້? ຜູ້ໂທເມື່ອກີ້ນີ້. ເຂົາກໍຂອງຖ້າຢູ່. ໂອ້ຍ ວ່າ ມັນມີສັນຍານບໍ່? ມັນມີ ໂຕນີ້ມີບໍ່ເນັດຂອງເຈົ້າ? ອື່ນພໍ່ໃຫຍ່ເອົາໄປຝາກເອີເດີ. ຕັດກົກມະພ້າວບໍ່? ແລ້ວແຕ່ ມັນ ວັນທີ 29 ມີແຕ່ວ່າມື້ອື່ນ ອັນໂທລະສັບໜ່ວຍລາວເວົ້າຢູ່ນີ້ແຫຼະ ໂທໄປເດນີ້ນະ ໜ່ວຍດຽວນີ້ໄດ໋. ນີ້ແຫຼະ. ເຈົ້າຢ່າລືມໂທມາຫາເຮົາເດີ. ຮັບເດີ. ໃສບ່ອນຮັບ ມັນບໍ່ມີບ່ອນຮັບ. ມາອີ່ຫຼີລະວ່າ. ບໍ່ແມ່ນລາວເດ້. ໂດຍ ຊາວບຸນ ຊາວນັ້ນເພິ່ນ ຫຍັງ ຢູ່ຊິໃດເດນີ້ນັ້ນ? ເຫງົາເດ້ ເຫງົາຫວາ. ຫື? ບໍ່ ນ້ອງລາວອັນນີ້ນະ ເພິ່ນເວົ້າໂທລະສັບ ຄືວາງສາຍລະ. ເພິ່ນລອງໂທລະສັບ ໂທລະສັບເຈົ້າມັນໄມ່ມີສັນຍານເດ້ ໂທລະສັບເຈົ້ານະ. ໂທລະສັບ ໂທຫາໃໝ່ພໍ່ໃຫຍ່ເມື່ອກີ້ນີ້ຮະ. ບໍ່ໂທດອກ ນ້ອງລາວອັນນີ້ນະ ບໍ່ແມ່ນລາວເດ້. ຊ່ຳນີ້ລະເດີ. ເວົ້ານຳພໍ່ຕູ້ມື້ອື່ນເພິ່ນ 93137301 ແມ່ນໆ. ຢ່າລືມເດີ ເວົ້ານຳພໍ່ຕູ້ເດີ ເພິ່ນຄິດຮອດເຈົ້າຢູ່ນີ້. ໂອ້ຍ ໃຜກໍຄິດແຫຼະເນາະ ຈັກຊິເຮັດຈັ່ງໃດ ມັນຫາກວ່າມັນໄດ້ມາແລ້ວກໍຊິເຮັດຈັ່ງໃດ. ອັນມື້ອື່ນລະປະມານຫວ່າງ 8 ໂມງ 9 ໂມງນີ້ເດີ ຂ້ອຍຊິອອກໄປ ບໍ່ໄກໃນ 10 ໂມງດອກ ໂມງນັ້ນແຫຼະ. ຂ້ອຍກໍອອກໄປແລ້ວ. ໄປ ເຈົ້າກໍໂທມາໂລດ ເພາະວ່າຂ້ອຍບໍ່ໄດ້ໄປໃສດອກມື້ອື່ນ ຂອງມື້ອື່ນ ເພາະວ່າອັນນັ້ນ ມື້ນີ້ກໍໄປຢູ່ດອກ ໄປໃສ່ບາດເທົ່ານັ້ນ. ໂທມາໂລດ ເຈົ້າໂທເບີກໍໄດ້ ໂທເຟສກໍໄດ້ ໂທເຟສກໍຂ້ອຍໂທໄປນີ້. ມັນບໍ່ມີອັນນັ້ນ ມັນບໍ່ມີ ໃຫ້ເພິ່ນໂທມາໃໝ່ໂລດ ໃຫ້ເພິ່ນໂທມາໃໝ່ໂລດ. ເຈົ້າອອກໄປແລ້ວ ເຈົ້າເຕີມເງິນແລ້ວ ເຈົ້າໂທມາ ໂທເຟສ ມັນຈັ່ງເວົ້າກັນສະບາຍ ມັນຈັ່ງບໍ່ເບິດຫຼາຍ. ໃຫ້ເພິ່ນໂທມາໃໝ່ໂລດຕອນນີ້ນະ ພໍ່ໃຫຍ່. ຫື? ໃຫ້ເພິ່ນໂທເຂົ້າມາໃໝ່ໂລດ. ມັນນັ້ນດອກ ສາວອັນນັ້ນ ສາວອັນເພິ່ນເມືອແລ້ວບໍ່? ໃຊ່ ອັນນ້ອງນັ້ນ. ມັນມາແລ້ວເດ້. ເພິ່ນກໍເວົ້າຢູ່ດອກວ່າ ກູໂທໃສ່ຕັ້ງເທົ່າໃດເທື່ອວ່າຊິແວ່ ແວ່ຈັ່ງໃດ ເພາະວ່າຂ້ອຍລົງມາພີ້ ບັດກູໂທໃສ່ບໍ່ມີໃຜຮັບ ເອົາ ຂ້ອຍວ່າໂທລະສັບຢູ່ນຳພໍ່ຕູ້ ກູມາເດີ. ຂ້ອຍຊິບອກເຈົ້າເດີ ອັນນີ້ຂ້ອຍໄປຝາກເງິນຝາກຄຳໃຫ້ແລ້ວນັ້ນ ເຈົ້າຊິເວົ້າຫຼາຍເລື່ອງຫຼາຍຄວາມໄດ໋ວ່າ ໂອ້ຍ ບໍ່ມາດອກ ຫຼືວ່າຈັ່ງຊັ້ນຈັ່ງຊີ້ກ່ອນຈັ່ງຊິເມືອນະ ບໍ່ໄດ້ເດ້ເຮີ້ຍ ເວົ້າຈົບ.